ນ້ຳ ຝົນ ຝົນໜ້ອຍໜຶ່ງ ຝົນໜ້ອຍໜຶ່ງ. ເຮັດແລ້ວເບິດແລ້ວ. ອໍ ໂທ້ ຝົນໜ້ອຍໜຶ່ງບໍ່ນີ້ຫະ. ນີ້ແຫຼະຜົນງານພີ່ນ້ອງເອີຍ ຜົນງານທີ່ວ່າເວລາຝົນຕົກເນາະ ແລ້ວມັນກະສາດເຂົ້າມາຫັ້ນນະ ສາດນີ້ຕໍ່ອອກໄປນີ້. ແມ່ນ ມີການສາດກະຫຼຸດຜ່ອນ ຫຼຸດຜ່ອນບໍ່ເຊັດຕິ. ຖ້າເວລາຝົນຕົກກະຊິບໍ່ໄດ້ເຊັດນ້ຳພີ່ນ້ອງເອີຍ. ອັນນີ້ມັນກະຊິມາອັ່ງຢູ່ນີ້ ຕໍ່ອອກກວ້າງ ກຳລັງເປັນຮູບເປັນຮ່າງ ເພາະວ່າທາງໜ້າສາມເສົາຫັ້ນ ເຮົາກະຊິໃຫ້ເພິ່ນແຕ່ງໃຫ້ແບບນັ້ນພີ່ນ້ອງເອີຍ. ອັນນີ້ເປັນເຫຼັກໃຫຍ່ເນາະ. ບໍ່ໄດ້ກາງບໍ່ສານອນແຕ່ລະມື້ຫະ? ມັນກາງແທ້ຄື ເອົ້າ ຄືບໍ່ກາງ? ບໍ່ຢ້ານເປັນໄຂ້ເລືອດອອກບໍ່? ມັນອັນນັ້ນ ກາງເດີ ຍຸງຫຼາຍເດ້ແຄມປ່າແມ່ເຖົ້າເອີຍ. ໂຍເອີຍ ຈັ່ງແຫຼະແມ່ເຖົ້າເວົ້າ ເຈົ້າວ່າຄັນຍຸງນີ້ຈັກດີໆຈັກເທື່ອ. ແມ່ນບໍ່? ແມ່ຕູ້ຈ່ອຍລົງພີ່ນ້ອງເອີຍ. ຈ່ອຍ ເຈົ້າເປັນໄຂ້ເຊົາແລ້ວບໍ່ແມ່ເຖົ້າ? ມັນເຊົາແລ້ວ ລາງມື້ກໍໄຂ້. ຕຸ່ນກະບໍ່ໄດ້ເປັນໄຂ້ບໍ່? ໜ້າຄືຈ່ອຍລົງ. ຕຸ່ນກໍເປັນແລ້ວ ມີສະບາຍ ຫາຢາໃຫ້ກິນ. ແມ່ຕູ້ກະລົງແລ້ວພີ່ນ້ອງເອີຍ ລາວກະຈ່ອຍກວ່າເກົ່າໜ້ອຍໜຶ່ງແມ່ຕູ້ເອີຍ. ເຈົ້າກິນເຂົ້າແຊບຢູ່ບໍ່? ມັນບໍ່ແຊບໄດ້ກິນເຂົ້າ. ຊ່ວງປົດສະໂລມໃໝ່ໆ ຄືວ່າອ້ວນຢູ່ເນາະ ຄືວ່າລາວເປັນໄຂ້ຫຼາຍມື້ແຫຼະພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ ສູ່ຄູ່ສູ່ຄົນເດີພີ່ນ້ອງເອີຍ ພົບພໍ້ກັນອີກແລ້ວພີ່ນ້ອງເອີຍ. ຊ່ວງຄ່ຳໆເນາະພີ່ນ້ອງເນາະ ຊ່ວງ 6 ໂມງແລງພີ່ນ້ອງເອີຍ. ໂດຍຕອນນີ້ກະກຳລັງຊິຍ່າງໄປອັບເດດເນາະພີ່ນ້ອງເນາະ ເຮືອນຊານຂອງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ຫຼັງຈາກຊ່າງເພິ່ນມາດຳເນີນການເນາະ. ມື້ນີ້ເພິ່ນຂຶ້ນໂຄງແລ້ວພີ່ນ້ອງເອີຍ ຂຶ້ນໂຄງເທິງແລ້ວເນາະ. ຊິມາອັບເດດໃຫ້ຊ່ວງຄ່ຳໆ ເພາະວ່າກາງເວັນກະເພິ່ນຈອດເຫຼັກແດ່ພີ່ນ້ອງເອີຍ ກະຊິມີສຽງລົບກວນ ເຮົາກະເລີຍວ່າມາຖ່າຍຊ່ວງຄ່ຳໆໃຫ້ເບິ່ງເນາະ. ກັບແຖວນີ້ເພິ່ນເປີດເພງພີ່ນ້ອງເອີຍ ເລີ່ມຄົນອອກມາຢູ່ຫຼາຍກະເລີ່ມເປີດເພງເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ກະບໍ່ໄກກັນເນາະ ຍ່າງໃກ້ໆກັນ ແຕ່ວ່າຂັ້ນດິນຕອນໜຶ່ງພີ່ນ້ອງເອີຍ. ກັບເຮົາຊິມອບເງິນໃຫ້ທ້າວຄຳໂກ້ແດ່ພີ່ນ້ອງເອີຍ ທາງຫຼານຊາຍຂອງແມ່ບິ້ງເນາະ ເປັນເງິນຂອງນ້າສາວເພິ່ນນັ້ນແຫຼະ. ຊິໄປຖາມຂ່າວຖາມຄາວເບິ່ງຕູ້ຄຳນຳພີ່ນ້ອງເອີຍ. ສອງຕອນນີ້ບໍ່ເຫັນອອກມາພີ່ນ້ອງເອີຍ ຈັກເຈົ້າຂອງເພິ່ນຢູ່ໃສເນາະ. ປາໂທ້ ມື້ນີ້ຊ່າງເພິ່ນຂຶ້ນແບບໂຄງໄວ້ແລ້ວພີ່ນ້ອງເອີຍ ຂຶ້ນໂຄງຮ່າງເຫຼັກໄວ້ເນາະ. ເພາະວ່າເຮົາຈົ່ງໄວ້ຢູ່ພີ່ນ້ອງເອີຍ ສັງເກດເບິ່ງເນາະ. ແລະ ອັນນີ້ແມ່ນຮ່ອງນ້ຳພີ່ນ້ອງເອີຍ ຮ່ອງນ້ຳ. ແລະ ເວລາເຮົາມຸງເນາະ ກະຊິໃຫ້ມັນຕົກໃສ່ນີ້ພີ່ນ້ອງເອີຍ ລະຫວ່າງກຳແພງເພິ່ນ ແລະກະລະຫວ່າງທີ່ເຮົາເທເນາະ ກະເປັນຮ່ອງນ້ຳເລີຍພີ່ນ້ອງເອີຍ. ຖືວ່າເລີ່ມຄືບໜ້າໄປເລື້ອຍໆເນາະ ເຮືອນພໍ່ກັບແມ່. ນີ້ເຫຼັກນີ້ອາດຈະບໍ່ພໍເນາະໂກ້ເນາະ ອາດຈະໄດ້ສັ່ງເພີ່ມ ວ່າແຕ່ໃຫ້ຊ່າງເພິ່ນໃສ່ໄປກ່ອນ ເພາະວ່າຊ່າງເພິ່ນໂທບອກບ່າວພາມີພີ່ນ້ອງເອີຍ ວ່າເພິ່ນໄປເອົາເຄື່ອງເພີ່ມເນາະ ມັນບໍ່ພໍພີ່ນ້ອງເອີຍ ປະມານເທົ່າໃດ 700,000 ກວ່ານີ້ແຫຼະເນາະ. ມື້ນີ້ທາງສາວບຸນບໍ່ເຂົ້າມາຫະ? ແມ່ນໆ ແລ້ວເຂົ້າມາ 4 ໂມງ ເຂົ້າມາ 3 ນາທີແລ້ວ. ນີ້ແຫຼະພີ່ນ້ອງເອີຍ ຊ່ວງນີ້ກໍມາຖ່າຍເຮືອນແມ່ເນາະ ເພາະວ່າຜູ້ບ່າວເພິ່ນເຮັດວຽກພີ່ນ້ອງ ກໍຊິມາອັບເດດຄືເກົ່າເດີເນາະ. ຂອບບຸນຂອບຄຸນພໍ່ແມ່ທີ່ວ່າໃຫ້ລູກເບິ່ງວຽກງານໃຫ້ເນາະ ທີ່ວ່າໄວ້ວາງໃຈ ວາງເງິນວາງຫຍັງໃຫ້ລູກເປັນສະພານບຸນໃຫ້. ເຫຼັກນີ້ຄັນບໍ່ພໍເຮົາຈັ່ງສັ່ງມາຕື່ມພີ່ນ້ອງເອີຍ. ຈອດລົດນີ້ໄດ້ຮອດສາມຄັນພຸ້ນແຫຼະ. ເບິ່ງແດ່ພີ່ນ້ອງ ຄັກແຮງ ຕໍ່ອອກແບບກວ້າງເນາະ. ມາກະສ່ຽງເດ້ພີ່ນ້ອງເອີຍ ເພິ່ນເປີດເພງເນາະ. ຄັກໆ ມຸມນີ້ກໍກວ້າງພີ່ນ້ອງເອີຍ ເລີ່ມເປັນຮູບເປັນຊົງແລ້ວ. ເພາະວ່າມຸງນີ້ຊິມຸງຄົນລະແບບພີ່ນ້ອງເອີຍ ກັບອັນຫຼັງຄາແທ້ງນ້ຳເນາະ ຫຼັງຄາແທ້ງນ້ຳໂຕນັ້ນແຫຼະ ຊິມຸງໄປຄົນລະແບບ ເພາະວ່າຖ້າມີແຕ່ສະເພາະຫ້ອງນ້ຳຫັ້ນນະ ບໍ່ມີແທ້ງນ້ຳນີ້ຊິມຸງໄດ້ພີ່ນ້ອງເອີຍ ແຕ່ວ່າອັນນີ້ຫາຊິມຸງໄປຄົນລະແບບເລີຍຫັ້ນນະ. ອັນນີ້ຊ່າງເພິ່ນອັດໃຫ້ແລ້ວເນາະ ບ່ອນມັນໂກນພີ່ນ້ອງເອີຍ. ແປງໃໝ່. ກັບໂຕບ່ອນຫັ້ນເນາະ ພໍ່ເພິ່ນໃຫ້ເທໜ້ອຍໜຶ່ງພີ່ນ້ອງເອີຍ ໃຫ້ມັນເປັນເນື້ອດຽວກັນເລີຍ. ດຽວຊິໄປເບິ່ງກ່ອນ. ນີ້ເນາະ ເພິ່ນໃຫ້ເທຖົມເລີຍ ນີ້ແຫຼະ ເທໄປຊື່ພຸ້ນເລີຍ ເພາະວ່າມັນຍັງໜ້ອຍດຽວໜຶ່ງພີ່ນ້ອງເອີຍ ຊິເທໄປພຸ້ນເນາະ. ເພາະວ່າອັນຫຼັງຄາແທ້ງນ້ຳນີ້ມັນສູງພີ່ນ້ອງເອີຍ ແຕ່ສະເພາະຄັນຫ້ອງນ້ຳນີ້ຊິໄດ້ກວມເລີຍ ແຕ່ອັນນີ້ນີ້ຊ່າງອາດຈະບໍ່ອັນນັ້ນດອກພີ່ນ້ອງເອີຍ. ເວລາເຂົ້າຫ້ອງນ້ຳຫ້ອງໃນນີ້ກໍຊິບໍ່ປຽກດອກ ເພາະວ່າຫຼັງຄາໂຕແທ້ງນ້ຳຫັ້ນເນາະ. ແລະກໍຍັງຂອງແມ່ຕູ້ຄຳ ກໍຍັງຊິເຮັດໃຫ້ເພິ່ນຢູ່ເດີພີ່ນ້ອງເອີຍ. ທາງພໍ່ແມ່ເນາະ ກໍສັ່ງຄວາມມາວ່າໃຫ້ມຸງແທ້ງນ້ຳໃຫ້ຕູ້ຄຳ ເພາະວ່າອາລູຊິງເຮົາກໍຍັງມີພີ່ນ້ອງ ເຫັນບໍ່ ທີ່ວ່າເຫຼືອຫັ້ນແຫຼະ ກໍຊິມຸງໃຫ້ແມ່ຕູ້. ນ້ຳຍັງເຫ່ຍນີ້ໂກ້. ນ້ຳ ຝົນ ຝົນໜ້ອຍໜຶ່ງ ຝົນໜ້ອຍໜຶ່ງ. ເສັດແລ້ວ ເບິດແລ້ວ. ອໍ ໂທ້ ຝົນໜ້ອຍໜຶ່ງບໍ່ນີ້ຫະ. ນີ້ແຫຼະຜົນງານພີ່ນ້ອງເອີຍ ຜົນງານທີ່ວ່າເວລາຝົນຕົກເນາະ ແລ້ວມັນກະສາດເຂົ້າມາຫັ້ນນະ. ຜົນງານຂອງຝົນ ມີແຮງແລ້ວເນາະໂກ້ເນາະ ຄັນເຮັດກັນສາດນີ້ຕໍ່ອອກໄປນີ້. ແມ່ນ ມີກັນສາດກະຫຼຸດຜ່ອນ ຫຼຸດຜ່ອນບໍ່ເຊັດຕິ. ຖ້າເວລາຝົນຕົກກະຊິບໍ່ໄດ້ເຊັດນ້ຳພີ່ນ້ອງເອີຍ. ອັນນີ້ມັນກະຊິມາອັ່ງຢູ່ນີ້ ຕໍ່ອອກກວ້າງເຕີບ ຊິບໍ່ເອີ້ນວ່າກັນສາດເນາະ ເຮົາຈະເອີ້ນວ່າຕໍ່ອອກຫັ້ນນະ ມັນກວ້າງເຕີບເນາະ. ສະບາຍດີເດີ. ສະບາຍດີ ສະບາຍດີຕອນແລງ. ໂດຍ ເຮັດວຽກ. ແມ່ນ ເຮັດວຽກ. ມື້ໃດພັກວຽກນີ້ຫະ? ທີ 23 ທີ 23. ແຕ່ເຮັດວຽກມານີ້ທັນລະພັກຈັກເທື່ອແມ່ນບໍ່? ຍັງ ຍັງ. ນີ້ແຫຼະພີ່ນ້ອງເອີຍ ເຮັດນຳຄອມເນາະ ວຽກເພິ່ນນີ້ນັ່ງເຝົ້າປະຈຳທີ່ຢູ່ຕັ້ງສອງໜ່ວຍນີ້ແຫຼະ ເບິດມື້ຕອບລູກຄ້າ. ໄປຊື້ມາແລ້ວບໍ່ແນວກິນຫະ? ສະບາຍເດີເນາະ. ໂອ້ ສອງຖົງພຸ້ນໃດ໋ພີ່ນ້ອງເອີຍ. ກຸ້ມຮອດມື້ອື່ນບໍ່ນີ້ຫະ? ໄດ້ຫຍັງນີ້ຫະ? ບໍ່ແນ່ໃຈຄືກັນ. ຄືໃສແທ້ໂກ້? ຮະ? ຕົ້ມຫຍັງຄືໃສແທ້? ຕົ້ມຂາໝູ. ຕົ້ມຂາໝູ. ອົບເປັດ. ອົບເປັດ. ໂອ້ ເພິ່ນມາເຂົ້າບໍ່ນີ້ຫະ? ວ່າມາເຂົ້າເຈົ້າ. ບໍ່ໄດ້ມາ ຈັກໜ້ອຍຊິຫຸງແລ້ວ. ຊິຫຸງ. ເອີ ຄິດວ່າຕົກໃຈນະ ຄິດວ່າມາ ຄິດວ່າຈະມາເຂົ້າເຈົ້າ. ເອົາໄປແຊ່ແລ້ວ. ມັນບໍ່ ເອົາໄປຫຸງແລ້ວ. ແຫຼະພີ່ນ້ອງເອີຍ ເຮັດວຽກຢູ່ຄອມພຸ້ນເດີ ເພິ່ນທຳມະດາ. ຕັ້ງແຕ່ມາທັນລະພັກຜ່ອນໄດ້ ຕັ້ງແຕ່ນ້າສາວເພິ່ນເມືອ ຕັ້ງແຕ່ເພິ່ນເລີ່ມວຽກພີ່ນ້ອງເອີຍ. ເຮັດຢູ່ຄອມ ບໍ່ໄດ້ໄປໃສ ນອກຈາກໄປຊື້ແນວກິນ ແລະ ພັບຄອມໄວ້ບໍ? ເປີດປະໄວ້. ໂກ້ ບໍ່ໄດ້ ຢ່າວ່າເດ້ ອັດຢູ່ບໍ່ຕູ້ເຮົາໄປຫະ? ອັດບໍ່? ຄັນເຈົ້າຢູ່ກະໃຫ້ເຈົ້າເບິ່ງ ຂ້ອຍກໍອອກໄປຊື້. ເອີ ຄັນບໍ່ມີຄົນກະອັດຕູ້. ຄິດວ່າມາແລ້ວຄອມບໍ່ເຫັນຊີ້ດອກ. ຊ່າງກໍມາເຮັດວຽກເຮັດງານເນາະມື້ນີ້ເນາະ. ມື້ນີ້ມາສອງຄົນມື້ນີ້ ມື້ອື່ນແມ່ນຄາດວ່າຄົນດຽວ. ຄາດວ່າຄົນດຽວ. ແມ່ນ. ຊ່າງກໍເຮັດນາພີ່ນ້ອງເອີຍ. ເຮັດໄຮ່ເຮັດນາ. ຊິຫຸງເຂົ້າບໍ່ບັດນີ້? ຫຸງເຂົ້າເຊົ້າແລ້ວ. ປ້າ ຫຸງນີ້ກິນຈັກມື້ນີ້ໂກ້? ສອງມື້ ສອງມື້. ຫຸງມື້ໜຶ່ງກຸ້ມສອງເນາະ. ຂ້ອຍກໍບອກເຈົ້າມາເອົານ້ຳຢູ່ ເຈົ້າກໍບໍ່ເອົາ ຂອງເຈົ້າກໍມີ ເຈົ້າກໍວ່າ ມີຢູ່ຂອງຂ້ອຍກະ ແຕ່ວ່າ 20 ນາທີ 25 ນາທີໄດ້ກິນ. ຄືຫຶງແທ້? ເອົ້າ ເຈົ້າເບິ່ງຕິ ຂ້ອຍໃສ່ນ້ຳກັບເຂົ້າບັກຫຼາຍໆ. ບໍ່ ໝໍ້ເຈົ້າຈັກນາທີໄດ້ກິນ? ບໍ່ຮູ້ແຫຼະ ຄາວດຽວມັນກໍຕັດ. ບ້າ ໝໍ້ຂ້ອຍນ້ອຍໆໜຶ່ງ. ຮອດບໍ່ 10 ນາທີ? ຂ້ອຍບໍ່ໄດ້ສັ່ງຕັ້ງ ຈະຕັ້ງເວລາໄວ້ບໍ່? ມັນບໍ່ມີນະ ມັນມີແຕ່ຄຸກ. ມັນຊິຕັດເອງ ມັນດີດເອງ. ຖ້ວຍລາວເກັບເຂົ້າໄວ້ເບິດເນາະ. ແມ່ບິ້ງລາວວ່າພວກນ້ຳຕອກນ້ຳຕານນະ ເຈົ້າເບິ່ງຢູ່ບໍ່? ນ້ຳຕອກນ້ຳຕານ ບໍ່ມີແນວບູດບໍ່ຢູ່ໃນພື້ນອັນນີ້ຫະ? ບໍ່ມີ. ນ້ຳຕານມັນກໍມີຖົງຫໍ່ຢູ່. ເອົາອອກມາກິນແດ່ອັນນີ້ຫະ. ແມ່ນຫຍັງອັນນີ້ຫະ? ກຸ້ງກັບປາໝຶກ. ປາໂທ້ ແລ້ວກໍເອົາໄປກິນນີ້ຕິ. ຂ້ອຍຢ້ານມັນອັນນ່າ ຫຶງແລ້ວມັນຊິອັນນັ້ນ. ແຕ່ມັນຊິຫຶງຈັ່ງໃດ ແຊ່ແຂງມັນນະ. ໝາກໄມ້ໄປຊື້ຢູ່ໂພນຊິມ. ເຈົ້າກໍປ່ຽນແນວກິນແດ່ເຈົ້າກະ. ໝາກໄມ້ໄປຊື້ຢູ່ໂພນຊິມ. ປ່ຽນແນວກິນ ບໍ່ກິນອັນເກົ່າຫຼາຍຫັ້ນນະ. ໂຕໃດແບບໃດ? ຫະ? ພວກໄຂ່ພວກຫຍັງຫັ້ນແຫຼະ ປ່ຽນແນວກິນແຕ່ລະມື້. ແຕ່ລະມື້ຂ້ອຍກໍຊື້. ແລ້ວກໍຊື້ແຕ່ແນວເກົ່າ. ເທົ່າໃດນີ້ຫະ? 10 ພັນ. 10 ພັນ. ຖົງຫ້າບໍ່ຊະ? ຮະ? ຖົງຫ້າບໍ່? ບໍ່ນະ ຖົງ 10 ພັນ. ບາງທີກິນບໍ່ເບິດສ່ຳນີ້. ມື້ໜຶ່ງ 20 ພັນ. ບາງຖົງກໍ 15 ບາງຖົງ. ຮູ້ຈັກແຫຼະເນາະ ລຶ້ງຄົນບ້ານທາດແຫຼະເນາະ ລຶ້ງຮ້ານແຫຼະເນາະບັດນີ້. ລຶ້ງແຕ່ສອງຮ້ານ ໄປໂພນຊິມເດ້ ໄປຊື້ໝາກໄມ້ ວ່າບໍ່ຢາກໄປຫຼັກແປດ. ຈະໄປມື້ໃດ? ໄປມື້ຝົນດິນໆຫັ້ນແຫຼະ. ຂ້ອຍຂີ່ໄປຜູ້ດຽວ ຢູ່ບ້ານທາດ. ບໍ່ແມ່ນລົດເຈົ້ານະ ຕັ້ງແຕ່ຊື້ຫາກະເຕີມບໍ່ນ້ຳມັນຫະ? ຮະ? ເຕີມຈັກເທື່ອແລ້ວ? ໂອ້ຍ ສີ່ເດ້. ສີ່ແລ້ວບໍ່? ເຕີມຖ້ຽວໜຶ່ງບໍ່ຫຼຸດ. ດຽວ 150,000 160,000 ເຕັມ. ເອົາເງິນໃຫ້ກ່ອນເດີໂກ້ເດີ ເງິນນ້າສາວເຈົ້າຫັ້ນແຫຼະ. ໂດຍ. ຂອບໃຈເດີສາວບິ້ງເດີ. ເອົາ ເວົ້າໄປໃນຄລິບນີ້. ຂອບໃຈຫຼາຍໆ. ນັບເບິ່ງກ່ອນເດ້ ຈັກໜ້ອຍວ່າ ໂອ້ຍ ນັບບໍ່ນີ້? ບໍ່ທັນນັບແຫຼະ. ໂອ້ ຮູ້ຄືກັນເດ້. ນັບເບິ່ງດູ ເທົ່າໃດ? ໃຫ້ເທົ່າໃດກໍເອົາ. ນັບເບິ່ງກ່ອນ ເທົ່າໃດກໍເອົາ. ນັບຢູ່ບໍ່ນີ້? ໂອ້ ເນາະ ເງິນລ້ານໜຶ່ງຊິຄົບຢູ່ບໍ່? 100,000 200,000 300,000 400,000 500,000 600,000 700,000 800,000 900,000 ລ້ານໜຶ່ງ ຄົບຖ້ວນ. ຄົບເນາະ. ຄົບ ໃຊ້ເງິນມື້ໜຶ່ງ 20 ພັນ ພີ່ນ້ອງເອີຍ. ປ້າ ຄົນ ຊາວຈັ່ງໃດ? ຂ້ອຍຊື້ນົມເດ້. ນົມ. ໂອ້ ນົມກໍຊື້ເທື່ອລະ 50. 50 ບໍ່ແລ້ວ ເຈົ້າບໍ່ໄດ້ຊື້ຄູ່ມື້ລະວ່ານົມກະ? ບໍ່ໄດ້ຊື້ຄູ່ມື້ ແຕ່ວ່າອັນນີ້ແມ່ນ ແພັກໜຶ່ງລະຈັກມື້ກິນ? ແພັກໜຶ່ງມີສີ່ກ່ອງ. ກິນມື້ລະກ່ອງ. ບາງທີກໍມື້ລະກ່ອງ ບາງທີກໍສອງ ແຕ່ຫຼາຍມື້ລະກ່ອງ. ຫຼັກໆໃນມື້ໜຶ່ງ 20 ພັນເນາະ ໃຊ້ເງິນພີ່ນ້ອງ. ປ້າ ຄົນ 28 ປີ ໃຊ້ມື້ໜຶ່ງ 20 ພັນ. ບໍ່ທັນໄດ້ອອກລ້າ. ທັນໄດ້ອອກ ອອກລ້າບໍ່ທັນໄດ້. ຈັກໂມງເລີກນີ້? 8 ໂມງ. 8 ໂມງ. ສາມາດເຮັດໃນຄອມພີ່ນ້ອງເອີຍເນາະ. ບໍ່ໄດ້ ວ່າຊິອອກໄປຊື້ນ້ຳ ກໍບໍ່ມີເງິນໜ້ອຍນະ. ນ້ຳກິນນະ. ໄປຊື້ນ້ຳຕອນນັ້ນຕິດເຂົາເລີຍບໍ່ກ້າຕິດ. ນຳຂ້ອຍມີຢູ່. ບໍ່ ຂ້ອຍຊິໄປຊື້ມື້ອື່ນນີ້ ຂ້ອຍຖ້າໄປຊື້ສອງຕຸກບາດດຽວ. ເອົາ ເຈົ້າຊິເອົານ້ຳໃສກິນ? ເອົ້າ ຈະເບິ່ງກວ່າຫາຍໄປນີ້. 3 ລິດ ນີ້ກໍມີເບິດ. ໂອ້ ເນາະ ໂພດໂພ. ບິກໄຊ 3 ລິດ 2 ລິດ ລິດໜຶ່ງ. ໂພດເນາະເຈົ້ານີ້ເນາະ. ມີທຸກແບບ. ດີດອກດີໂດມີເບິດເນາະ. ຕັດພາບມາທີ່ຕູ້ຂ້ອຍ ນ້ຳຂວດໜຶ່ງ ນ້ຳ ມີເບິດທຸກໄຊ. ນ້ຳຫົວເສືອຂວດໜຶ່ງ ໄປແຂກ ນ້ຳຫົວເສືອຂວດໜຶ່ງກັບໝາກຜັກບິ້ງໜຶ່ງ ໝາກຕູນບິ້ງໜຶ່ງ. ດຽວໄປຫາອັນແມ່ຕູ້ກ່ອນເດີໂກ້ເດີ. ຂອບໃຈ ຂອບໃຈທີ່ມາຫຼິ້ນນຳ ຂອບໃຈ. ໂດຍ ຫາແມ່ຕູ້ກ່ອນ ຕູ້ຄຳໄປຢ້ຽມເບິ່ງກ່ອນເນາະ. ແທ່ງກໍຊິບໍ່ໄດ້ຕາກຝົນແລ້ວພີ່ນ້ອງເອີຍ ປ້ຳນ້ຳຂອງພໍ່ນີ້ກໍຊິບໍ່ໄດ້ຕາກຝົນແຫຼະ. ນີ້ປ້ຳນ້ຳເພິ່ນຢູ່ເທິງນີ້ເນາະ. ກຳລັງເປັນຮູບເປັນຮ່າງ. າະວ່າທາງໜ້າສາມເສົາຫັ້ນ ເຮົາກໍຊິໃຫ້ເພິ່ນແຕ່ງໃຫ້ແບບນັ້ນພີ່ນ້ອງເອີຍ. ອັນນີ້ເປັນເຫຼັກໃຫຍ່ເນາະ ແໜ້ນໜາຄັກເດ້ນີ້ ຄັກໆເນາະ. ບັດພໍ່ເພິ່ນມາແຕ່ຕ່າງປະເທດ ຜູ້ກໍຊ່ຳຊິຈອດລົດພໍ່ເອີຍ ແລ່ນມາເລີຍເນາະ ທັງລົດລຸງໂກະ ລົດພໍ່ເພັດ ລົດລຸງໂກະ ເຂົ້າມາໄດ້ສອງສາມຄັນພຸ້ນແຫຼະ. ກວ້າງຄັກ ສະຖານທີ່ຕາກເຄື່ອງຕາກຂອງນີ້ສະບາຍພີ່ນ້ອງເອີຍ. ປາໂທ້ ບໍ່ເຫັນແມ່ຕູ້ເຫິງເລີຍ. ຕູ້ເອີຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂອ້ ສະບາຍດີເດີ ສະບາຍດີຕຸນ. ລຸກຜູດຜີດໂລດ. ຫາກະມາບໍ່ແມ່ເຖົ້າ? ມາແຕ່ເຊົ້ານີ້ ມາແຕ່ເຊົ້ານີ້. ໄດ້ຫຍັງກິນແລງຫະ? ມື້ນີ້ບໍ່? ເຈົ້າກໍໄປບໍ່ ຕັດຊ່ອຍແມ່ເຖົ້ານະ? ບໍ່ໄດ້ໄປ. ມີແຕ່ແມ່ຕູ້ ແມ່ຕູ້ກັບໃຜ? ກັບແອນນາບໍ່ແມ່ເຖົ້າ? ແອນນາ. ປາໂທ້ ບໍ່ຊິຫາບ່ອນກາງມຸ້ງລອງເບິ່ງຊິດອກມື້ແລງ. ບໍ່ໄດ້ກາງບໍ່ສາ ນອນແຕ່ລະມື້ຫະ? ບໍ່ກາງເຊັກເລີຍ. ເອົ້າ ຄືບໍ່ກາງ? ບໍ່ຢ້ານເປັນໄຂ້ເລືອດອອກບໍ່? ມັນອັນນັ້ນ ກໍຊິມີກາງ. ຢ້ານໄດ໋ເຮົາຫາແມ່ເຖົ້າເອີຍ ຕູບເຮົາຍັງກາງມຸ້ງ ກາງເດີ ຍຸງຫຼາຍໄດ໋ ແຄມປ່າແມ່ເຖົ້າເອີຍ. ໂອ້ຍ ຈັ່ງແຫຼະແມ່ເຖົ້າເວົ້າ ເຈົ້າວ່າຄັນຍຸງນີ້ຈັກດີໆຈັກເທື່ອ. ແມ່ນບໍ່? ແມ່ຕູ້ຈ່ອຍລົງພີ່ນ້ອງເອີຍ. ຈ່ອຍເລີຍ. ເຈົ້າເປັນໄຂ້ເຊົາແລ້ວບໍ່ແມ່ເຖົ້າ? ໄມ່ເຊົາແລ້ວ. ບາງມື້ກໍໄຂ້. ຕຸນກະບໍ່ໄດ້ເປັນໄຂ້ບໍ່? ໜ້າຄືຈ່ອຍລົງ. ຕຸນກໍເປັນແລ້ວ ມີສະບາຍ ຫາຢາໃຫ້ກິນ. ແມ່ຕູ້ກະລົງແລ້ວພີ່ນ້ອງເອີຍ ລາວກະຈ່ອຍກວ່າເກົ່າໜ້ອຍໜຶ່ງແມ່ຕູ້ເອີຍ. ເຈົ້າກິນເຂົ້າແຊບຢູ່ບໍ່? ມັນບໍ່ແຊບໄດ້ກິນເຂົ້າ. ຊ່ວງປົດສະໂລມໃໝ່ໆ ຄືວ່າອ້ວນຢູ່ເນາະ ຄືວ່າລາວເປັນໄຂ້ຫຼາຍມື້ແຫຼະພີ່ນ້ອງເອີຍ. ໂອ້ຍ ເປັນໄຂ້ເປັນໄອ ໄອກໍຍັງທັນໄດ້ດີຊະບໍ່ດີ ມື້ໄຂ້ ລະມື້ບໍ່ຫັ້ນນະ. ຄ່ຳມາແລ້ວໄຂ້ບໍ່ແມ່ເຖົ້າ? ຄ່ຳມາແລ້ວໄຂ້ ໜາວ. ບຸກວຽກມື້ນີ້ໄປຕັດໄມ້ຕິ? ເຂົ້າໄປຕັດໃນປ່າພຸ້ນບໍ່ແມ່ເຖົ້າ? ໂອ້ຍ ໄປຕັດຄືນຳມື້ນັ້ນ. ມັນມີພໍ ມີພໍແລ້ວ ມາແຕ່ຊູມາເຮີຊອກລົດນະ ແລ້ວກໍເວົ້າຊິມາເອົາເພິ່ນເອົາເຮີອີກ ແລ້ວມາມີເຫັນເສົານີ້ ກໍເລີຍມາພີ້. ຫຼານຊາຍຖາມຫາຢູ່ເດ້ ເຖົ້າຄຳໂກ້ ຖາມຫາຕູ້ຄຳ ຄືບໍ່ເຫັນຫຼາຍມື້ເພິ່ນວ່າ. ໂອ້ຍ ເປົານີ້ ຄືວ່າຖ່ານເຈົ້າບໍ່ໄໝ້ບໍ່ແມ່ເຖົ້າ? ໄມ່ໄໝ້ລະ ຢູ່ໂຄຖ່ານນະ ກອງໄມ້ ຄວັດໄມ້ ໄປ ມື້ວັນທິດນີ້ໄປໂບດ ຢ່າມາໄປຢູ່ພຸ້ນ ຈະເຫິງລະ. ຫາກໍໄປຕິ? ມື້ໃດສະເມືອ ເມືອເຕົາຖ່ານ ມື້ໃດເມືອແມ່ເຖົ້າ? ມື້ອື່ນກໍໄມ່ເມືອດອກ ຊິຫາຟືນຕື່ມ ຫາຟືນເນາະ. ອ້າວ ແມ່ຕູ້ເອີຍ ຫາໄປແຫຼະ ຍັງເຮັດຍັງຫາໄດ້ແມ່ເຖົ້າເອີຍ. ຊີວິດຄົນລະແບບ ເຮົາເຂົ້າໃຈຢູ່ດອກເນາະພີ່ນ້ອງ ລ້ຽງປາກລ້ຽງທ້ອງເດ້. ກໍແມ່ນແຫຼະ. ໂດຍ ຖ້າລາວບໍ່ຫາ ລາວຍັງເປັນເສົາຫຼັກໃຫ້ຄອບຄົວລາວຄືເກົ່າຢູ່. ຄືເກົ່າ. ເຂົ້າເຈົ້ານັ້ນ ອັນນັ້ນບໍ່ ທີ່ວ່າຊື້ໃຫ້ຕອນນັ້ນແມ່ເຖົ້າ? ນັ້ນແຫຼະ. ຫຼືວ່າອັນນີ້ຕ່າງຫາກ ແລະຢູ່ເຮືອນຕ່າງຫາກບໍ່? ບໍ່. ໂທດຢູ່ນີ້ແລ້ວ ໄປຊື້ຕອນນັ້ນນະ. ໂດຍ ຕອນນັ້ນ ເຂົ້າບໍ່ ເຂົ້າອັນຄືວ່າເຫັນມີຜູ້ໃຫຍ່ຊື້ໃຫ້ເຈົ້າຈັກໂລກໍ ເຫັນເບົາຈຳໝ່ຳໄປມອບໃຫ້? 20 ໂລ. 20 ໂລ. ໂອ້ ໂດຍ ໂດຍ. 20 ໂລ. ອ້າວ ບຸນຄ້ຳນຳຊູພີ່ນ້ອງເອີຍ ທີ່ຊົດຊ່ອຍແມ່ຕູ້ເຂົ້າມາເນາະ. ໂດຍ. ອັນນີ້ແຕ່ແມ່ບິ້ງຊື້ໃຫ້ ຜູ້ກໍຊິຍັງຢູ່ປະມານ 30 ເນາະແມ່ເຖົ້າ. ຮອດບໍ່ 30? ບໍ່ຮອດດອກ. ປະມານ 25 ເນາະ. ນັ້ນລະ. ໂດຍ. ອັນມາຄືເຊົ້ານັ້ນກໍປະເອົາພຸ້ນ. ໂດຍ. ກິນພຸ້ນ ປະເອົານາ. ອັນນີ້ມາພີ້ກໍກິນພີ້. ມາພີ້ກິນພີ້ ນະ ປະເປັນພຸ້ນ. ຖາມວ່າລາວອາຍຸຫຼາຍ ລາວກໍຍັງເຮັດພີ່ນ້ອງ ຖ້າບໍ່ເຮັດກໍຄືບໍ່ໄດ້ກິນເນາະ. ແມ່ນ. ເຮົາກໍເຂົ້າໃຈຢູ່ພີ່ນ້ອງເອີຍ ອາຊີບເຮົາ ລາວກໍເຮັດຖ່ານຫັ້ນນະ. ແມ່ນ. ມີແຕ່ມື້ລາວບໍ່ເຜົາຖ່ານ ລາວກໍມານອນເຮືອນເນາະແມ່ເຖົ້າເນາະ. ໄດ້ຈັກສອບເຕົາທີ່ວ່າມັນບໍ່ໄໝ້ຫັ້ນແມ່ເຖົ້າ? ດຽວໄໝ້ສີ່ໂລດກໍໄດ້ 14 ສອບ. ໄດ້ 14 ສອບໜຶ່ງ. ສີ່ສອບໜຶ່ງກໍຮອດເອົາເຜົາອີກ ເຜົາອີກ. ສີ່ບໍ່ ຫຼື 14? 14. ໂອ້ 14 ສອບ. 14 ເຜົາອີກກໍໄດ້ແປດໜຶ່ງ ແປດສອບ. ຫຼືວ່າອັນ ເລີ່ມໄໝ້ເນາະແມ່ເຖົ້າເນາະ ບໍ່ໄໝ້ກະ. ໃໝ່. ຖືວ່າຍາມເພິ່ນໄປພຸ້ນ ເພິ່ນກໍປິດໄວ້ເດ້ພີ່ນ້ອງເອີຍ ໄຟເນາະ. ແມ່ນ. ໃສ່ໂຊລາເຊວດອກດຽວຢູ່ນອກພຸ້ນແຫຼະ. ແມ່ນ ໂຊລາເຊວເດ້. ແມ່ນ. ເຫັນເພິ່ນມາເບິ່ງໄຟໄດ້ເຊແລ້ວບໍ່? ເດືອນນີ້ຫາບໍ່? ວັນທີ 25 ແມ່ເຖົ້າເອີຍ. ວັນທີ 25 ແຫຼະ ຄົບຮອບເສຍຫັ້ນນະ. ປົກກະຕິຄ່າໄຟນະມາແລ້ວ ແຕ່ວ່າທຸກໆວັນທີ 25 ແຫຼະຊິຈ່າຍ. ຖືວ່າເຮືອນແມ່ເຖົ້າຄຳກັບຂອງແມ່ບິ້ງ ພີ່ນ້ອງເອີຍ ປົກກະຕິຫັ້ນເດືອນນີ້ນະ ຄ່າໄຟກໍແພງແມ່ເຖົ້າເອີຍ. ຂອງໃຜກໍແພງເບິດປົກກະຕິຫັ້ນ. ຄືຂອງແມ່ຕູ້ກັບຂອງແມ່ບິ້ງເນາະພີ່ນ້ອງເນາະ ລວມໃສ່ກັນສອງເຮືອນນີ້ 600,000 ປາຍແມ່ເຖົ້າເອີຍ. ແພງບໍ່ເຈົ້າວ່າ? ແພງ. ແພງເນາະ. ໂດຍ. ແມ່ນ 200,000 ກໍເນາະ ແມ່ຕູ້ກໍມີແຕ່ໄຕ່ເດ້. ກໍແມ່ນຫັ້ນແຫຼະ ເຈົ້າກໍບໍ່ໄດ້ໄຕ່ແຕ່ເຫິງແລ້ວ ແຕ່ເຈົ້າເມືອພຸ້ນເນາະ. ເມືອພຸ້ນກໍອັດໄວ້ ມີແຕ່ໄຕ່. ເພາະວ່າພີ່ນ້ອງສ່ວນຫຼາຍຈະເຫັນດອກໃນເຟສບຸກ ເພາະວ່າ ແມ່ນ ຄ່າໄຟຫັ້ນມັນຊິຂຶ້ນສອງທົບພີ່ນ້ອງເອີຍ. ໂດຍ. ປົກກະຕິເຮືອນບ່າວພາມີຫັ້ນ ແສນເທົ່າໃດເດືອນກ່ອນນັ້ນ 97 ຕອນນີ້ແສນກວ່າແມ່ເຖົ້າ ເຮືອນເຮົານະ. ໄຟສອງດອກ. ແມ່ນ. ອັນນີ້ກໍໄຕ່ໂຊລາເຊວ ຂຶ້ນສອງທົບ ເພາະວ່າທຸກເຮືອນພີ່ນ້ອງເອີຍ ສະເພາະແຕ່ເດືອນນີ້ເດ້. ແຕ່ເຮົາບໍ່ຮູ້ວ່າເດືອນໜ້າຊິເປັນແນວໃດແມ່ເຖົ້າເອີຍ. ແມ່ນລະ. ມີແຕ່ເຮົາຊິບອກແມ່ບິ້ງເພິ່ນຫັ້ນນະ. ແລ້ວເຮົາຊິໂອນຈ່າຍໃຫ້ແມ່ ເພາະວ່າແມ່ຕູ້ເວລາລາວອອກໄປເຕົາຖ່ານ ລາວກໍບໍ່ໄດ້ໄຕ້ພີ່ນ້ອງເອີຍ. ບໍ່ໄດ້ໄຕ້ລາວ. ໂດຍ. ຂ້ອຍຍ້າຍຜັກເຂັບມັນໄປເວັນແຈນັ້ນ ໝາກຄືຢູ່ຂອງເກົ່າຢູ່. ເຫຼືອແລ້ວຝົນຕົກແລ້ວກໍໃຊ້ຢູ່ຊື່. ໂດຍ. ມັນກໍມີຫົດແລ້ວ ແມ່ເຖົ້າກໍເຫັນໄດ້ຫົດ ຝົນຕົກ ໂດຍ ກໍຢ່າແລ້ວ. ຝົນຕົກແລ້ວກໍສະບາຍ ບໍ່ໄດ້ໄດ້ນ້ຳໄດ້ໃນເນາະແມ່ເຖົ້າ. ແມ່ນ. ໂດຍ. ບໍ່ໄດ້ ໄດ້ເທົ່າຊື່ກະຖັງສອງອັນນັ້ນແຫຼະແລ້ວ. ເພາະວ່າເດືອນນີ້ນີ້ຕົກໃຈ ເຮົາກໍຄ່າໄຟບໍ່ເຄີຍແພງ ປົກກະຕິມີແຕ່ 90 ກວ່າພັນເນາະ. 200,000 ພຸ້ນນະ ເຮືອນເຈົ້າເຫັນບໍ່? ເຮືອນແມ່ບິ້ງກັບເຮືອນເຈົ້າຫັ້ນ. ແຕ່ຄັນຊິເປືອງກະ ເຮົາບໍ່ຮູ້ ຕອນນີ້ເຮົາມີຕູ້ເຢັນແລ້ວ ບໍ່ຮູ້ວ່າຊິແພງຫຼືຖືກ ເດືອນຊິມາແມ່ຕູ້ເອີຍ. ໂດຍ. ມີແລ້ວບໍ່? ເອົາມາແລ້ວບໍ່? ໂດຍ. ມີຜູ້ໃຫຍ່ເພິ່ນ ອີ່ຕົນເຮົາ ແລ້ວເພິ່ນຊື້ໃຫ້ແມ່ເຖົ້າເອີຍ. ໂດຍ. ເຮົາຊິບອກແມ່ບິ້ງເພິ່ນ. ເຈົ້າໄດ້ຫຍັງກິນເຂົ້າແລງມື້ນີ້ແມ່ເຖົ້າ? ຍັງບໍ່ໄດ້ ບໍ່ໄດ້ແກງ ເຫັດອັນເອົາມາເຮີນັ້ນແຫຼະ. ເຫັດປວກບໍ່? ບໍ່ນະ ເຫັດເຜິ້ງ. ໂອ້. ທີ່ເອົາມາແຕ່ເງິນນີ້. ໂດຍ. ໄດ້ເຫັດເຜິ້ງແກງເນາະພີ່ນ້ອງເນາະ. ເຫັດເຜິ້ງ. ກາງມຸ້ງເດີແມ່ເຖົ້າເດີ ຈັກໜ່ອຍຈະເປັນໄຂ້ຍຸງເດ້ ເຈົ້ານອນບໍ່ກາງມຸ້ງຫາ. ໂອ້ ໄຂ້ຍຸງ ໄຂ້ເລືອດອອກ. ໄຂ້ ໄຂ້ ຖືກະໄຂ້ກັບໄອນັ້ນດີໆຈັກເທີ. ໂອ້ຍ ໄຂ້ຍຸງລະບໍ່ ວ່າຜູ້ດຽວລະ. ນອນກາງມຸ້ງເດີ ຕຸ່ນນອນໃນບໍ່ບັດນີ້ຫາ? ຈັກເອົາເພິ່ນນອນໃນກາງມຸ້ງ. ກາງເດີ ເອົາມຸ້ງນີ້ເອົາມາພື້ນ ພາກັນກາງໄດ໋. ໂທລະທັດເບິ່ງບໍ່ໄດ້ເລີຍບໍ່? ໄດ້ຢູ່. ຄິດວ່າເບິ່ງບໍ່ໄດ້ຊະດອກ. ອໍ ໄດ້. ໄປແມ່ເຖົ້າເອີຍ ມາຈອບເບິ່ງຊື່ໆເນາະ. ໂດຍ. ເຊົາໄວໆ ເຂົ້າໄຂ້ຫັ້ນແຫຼະ. ໂດຍ ໂດຍ. ມື້ໄຂ້ມື້ບໍ່ໄປ. ໂດຍ ໂດຍ ເຮົາກັບກ່ອນແມ່ເຖົ້າເອີຍ ເມືອເຮືອນເຮົາກ່ອນ. ເຂົ້າມາຈອບເບິ່ງຕູ້ຄຳພີ່ນ້ອງເອີຍ. ອັນນີ້ຄືລາຍແທ້ແມ່ເຖົ້ານີ້ຫາ. ຈັກ ແມ່ເຖົ້າກໍເອົາເດີເປັນນະ ຄືໄດ້ ທາງນອກກໍຄືກັນໄດ໋. ແມ່ນບໍ່? ມື້ຕະກີ້ແມ່ເຖົ້າເອົາພີເປີມາທາເສີຍໆ ດີ ມັນລາຍໄດ໋. ທາງນອກນີ້ກໍເປັນ ເຫຼືອມັນຕາຍສີບໍ່ແມ່ເຖົ້າ? ເປັນຫຍັງເນາະພີ່ນ້ອງ ອັນນີ້ນະ ສີມັນລອກບໍ່ ຫຼືວ່າຈັ່ງໃດ? ເຮົາກໍບໍ່ຮູ້ຄືກັນ ແຕ່ວ່າສີນີ້ຍັງບໍ່ເປັນຫຍັງພີ່ນ້ອງ ສີເຮືອນເພິ່ນນີ້ຍັງຄືເກົ່າເນາະ. ຕົ້ນໄມ້ຕົ້ນນີ້ຂຽວຄັກອີ່ຫຼີເນາະແມ່ເຖົ້າເນາະ ຄັກໆ. ສີມັນຕາຍ ສີມັນ ສີໄມ້ແຫຼະແມ່ເຖົ້າ ມັນລອກ ຢ້ານວ່າມັນຖືກແດດຫຼາຍເນາະ. ກະຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເວົ້າຄົນດຽວຈົນ 25 ນາທີ. ເກັ່ງບໍ່ໂກ້? ນັ່ງເວົ້າຜູ້ດຽວ ເລາະໄປເລາະມາຮອດ 24 25 ນາທີ. ເກັ່ງແທ້ ເວົ້າຂີ້ໄດ້ ມີຄົນໂຕ້ຕອບນຳ. ເຮົາເຫັນສິ່ງແວດລ້ອມເຮົາກະມາແຕ່ງ່າຍ ມາແນວນັ້ນເດີ. ຄັນເຈົ້າໃຫ້ຂ້ອຍເວົ້າຄືຂ້ອຍນີ້ຊິໄດ້ຢູ່ບໍ່? ຂ້ອຍບໍ່? ໄດ້. ໄດ້ບໍ່? ເຮັດຢູທູບເປັນຫຍັງຊະ? ຮະ? ເຮັດຢູທູບມາສຳພາດແມ່ເຖົ້າຄຳເປັນຫຍັງຊະ? ແມ່ເຖົ້າຄຳ. ເຂົາເວົ້າ ແຕ່ວ່າມັນກະຊິບໍ່ ອີຫຍັງ ລຽງຄຳບໍ່ທັນເປັນລະອຽດ. ລຽງຄຳບໍ່ທັນເປັນ. ແມ່ນ ເຂົາຢ້ານຄຳມັນສຸພາບບໍ່ສຸພາບນີ້. ໂອ້ ເນາະ ເຮົາເວົ້າໃນຄລິບກະ ນັ້ນແຫຼະ ຄືກັບເຮົາເວົ້າຫັ້ນແຫຼະ ຕ່າງແຕ່ເຮົາເວົ້າກັນເອງ ເຮົາບໍ່ໄດ້ໂດຍໃນຄລິບຫັ້ນນະ. ໂອ້ ເພິ່ນໃສ່ອັນ ຄັກອີ່ຫຼີເນາະ ຍິງເຫຼັກໃສ່ພີ່ນ້ອງເອີຍ. ບັດນີ້ກະຊິບໍ່ໄດ້ສາດແລ້ວ ບາດນີ້ຝົນ ເຖົ້າຄຳໂກ້ກໍຊ່ຳຊິຕາກເຄື່ອງໄດ້ທາງນອກພຸ້ນເນາະ. ໂດຍ ເອົ້າ ຊິປະມານນີ້ເດີເນາະ ພໍ່ແມ່ເອີຍ ຂອບບຸນຂອບຄຸນຫຼາຍໆ. ຊິໄປຈ່າຍຄ່າເຄື່ອງພຸ້ນແຫຼະມື້ອື່ນໂກ້ເອີຍ ທີ່ຊ່າງເພິ່ນໄປເອົາເຄື່ອງເພີ່ມເນາະ. ເຫຼັກນີ້ກໍໃຫ້ເພິ່ນໃສ່ເບິດພຸ້ນແຫຼະ ເຮົາຈັ່ງຊິສັ່ງມາໃໝ່. ອັນນີ້ຍັງ ອາລູຊິງ ດຶງໄປໄວ້ແດ່ໂກ້ ຂອງເຮົາລະວ່ານີ້ຮະ ດຶງໄວ້ແດ່. ໄປ ກະຊິປະມານນີ້ແຫຼະພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍ. ເອົາຄລິບຫຍັງລົງກໍຝາກເບິ່ງຄລິບ ແລ້ວກະຝາກເບິ່ງໂຄສະນາໃຫ້ແດ່ເນາະ ເວົ້າຜິດພາດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງ. ໂດຍສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເດີ.